ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ເມືອງທ່າແຕງ ແຂວງເຊກອງເດີພີ່ນ້ອງ ກະຄືຢູ່ໂຮງໝໍນີ້ ຫາກະມາຮອດ ຄິດວ່າຊິໄປຝາກທ້ອງ ເພາະວ່າມື້ຝາກທ້ອງມັນກະກາຍວັນແລ້ວ ກະຄືມື້ຝາກທ້ອງນີ້ແມ່ນວັນທີ 13 ແຕ່ວ່າພວກນ້ອງບໍ່ທັນ ນ້ອງກະເລີຍຄິດມາມື້ນີ້ ແຕ່ວ່າຄົນຫຼາຍ ຫັນມາທາງນີ້ກະກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ມາກັບນ້ອງລິຕາເດີ ສະບາຍດີເດີ. ສະບາຍດີເດີ. ໂອເຄ ບໍ່ຮູ້ວ່າໄດ້ເຫັນຫຼືບໍ່ ເພາະວ່າໃຊ້ກ້ອງຫຼັງ ປ່ຽນກ້ອງໜ້າບໍ່ໄດ້ດີ. ນ້ອງໄດ້ຖືມາໂທລະສັບຂອງອ້າຍຕູນເພິ່ນນີ້ ມັນຕາຍເນາະ ແຕ່ວ່າມາຮອດນີ້ຕາຍເລີຍ ເປີດບໍ່ໄດ້ ຈັກເວນກຳອີ່ຫຍັງແດ່. ອັນນີ້ກໍຄືໂທລະສັບທີ່ແບບ ໂທລະສັບຖ່າຍຄລິບຂອງອ້າຍຕູນເພິ່ນ ແລ້ວກະໂທລະສັບຖ່າຍຄລິບຂອງນ້ອງນີ້ກະເປັນໂທລະສັບທີ່ຜູ້ໃຫຍ່ເພິ່ນຝາກມາ ກະຄິດວ່າຊິໃຊ້ໂທລະສັບນີ້ແຫຼະ ເພາະວ່າມັນສະດວກແດ່ ຄືແບບວ່າປ່ຽນກ້ອງໜ້າກ້ອງຫຼັງໄດ້ ແຕ່ວ່າມາຮອດນີ້ແລ້ວກະເປີດແນວໃດກະບໍ່ເຫັນຂຶ້ນມາເລີຍ ຕາຍ. ແລະ ອັນທີສອງ ກໍຄືໄມ້ ຈັກໃຊ້ໄດ້ຫຼືບໍ່ໄມ້ນີ້ ໄມ້ກໍຊິຕາຍແລ້ວພີ່ນ້ອງ. ອັນນີ້ກະໃຊ້ໄປຈັ່ງຊັ້ນຫັ້ນແຫຼະ ແຕ່ວ່າມື້ວານນີ້ຖ່າຍຄລິບບໍ່ໄດ້ໃຊ້ໄມ້ ເພາະວ່າມັນບໍ່ໄດ້ ສົມພໍນ້ອງຂີ່ລົດມາມື້ນີ້ ຮູ້ສຶກແບບ ມັນແບບວ່າມັນບໍ່ແມ່ນເປັນໂຕຂອງໂຕນ້ອງເອງ ຈັກເປັນຫຍັງພີ່ນ້ອງ ນ້ອງກໍບໍ່ຮູ້. ໃນລະຫວ່າງຂັບລົດ ນ້ອງຄິດໄປຄິດມາແນວໃດນໍ ຄືແບບວ່ານ້ອງຮູ້ສຶກກຳລັງໂຕເອງຝັນ ແບບຍັງບໍ່ທັນໄດ້ຕື່ນນີ້ແຫຼະ. ນີ້ມາຮອດເມືອງທ່າແຕງ ພໍດີທາງອ້າຍຕູນເພິ່ນຄາວຽກ ເພິ່ນຄາກໍ່ເຮືອນນີ້ແຫຼະ ນ້ອງກໍເລີຍມາຜູ້ດຽວ ແຕ່ວ່າຄິດຊິໄປຝາກທ້ອງ ແຕ່ວ່າຄົນຫຼາຍ ເບິ່ງພຸ້ນ ເບິ່ງ ຄົນຫຼາຍກໍຄືແບບວ່າຕ້ອງໄດ້ຖ້າຄິວ ແຕ່ວ່ານ້ອງຮູ້ສຶກຕົວເອງຖ້າບໍ່ໄດ້ ເພາະວ່າທາງນ້ອງກໍຍັງມີວຽກຄືກັນ ກໍຄືຍັງຊິຫາເລາະຊື້ແນວກິນ ແລ້ວກະເມືອເຮັດແນວກິນໃຫ້ຊ່າງທີ່ເຮັດເຮືອນ. ມີແຕ່ວ່າຄັນແມ່ນໄດ້ວ່າງຈຶ່ງຄ່ອຍໄປຝາກ ນ້ອງຄິດໄປແບບນັ້ນ. ຖ້າສົມມຸດວ່າບໍ່ໄດ້ເຮັດເຮືອນແມ່ນນ້ອງຖ້າໄດ້ ແຕ່ອັນນີ້ແບບເປັນນ້ອງລົງມານີ້ກະນ້ອງ ແຜນນ້ອງຄິດວ່າ ຫຼັງຈາກທີ່ໄປຝາກທ້ອງແລ້ວກະຊິຫາເລາະຊື້ຜັກຫຍ້າບໍ ຫຼືວ່າແນວກິນນີ້ແຫຼະ ແລ້ວກະຍັງຊິເມືອເຮັດກິນຢູ່ເຮືອນອີກ ແຮງແບບວ່າຜູ້ດຽວນ້ອງແຮງຊິບໍ່ທັນ ປະມານນີ້. ແລ້ວກະຊິແວ່ໄປຮັບເຄື່ອງເລີຍ ເຄື່ອງທີ່ທາງແມ່ຢູ່ຝັ່ງໄທເພິ່ນຝາກມາ ທາງໄປສະນີຫັ້ນແຫຼະ ນ້ອງຊິໄປຮັບເຄື່ອງນັ້ນມາເລີຍ. ແຕ່ບາງທີອາດຈະບໍ່ໄດ້ຖ່າຍຄລິບ ແຕ່ບາງທີອາດໄດ້ຖ່າຍຄລິບກໍມີ. ມາມື້ນີ້ຄົນຫຼາຍ. ຕອນນີ້ກະເວລາຈັກໂມງເນາະ ດຽວຊິເບິ່ງໂມງ. ຕອນນີ້ກະເວລາ 10 ໂມງຍັງພີ່ນ້ອງ ກໍຄືຍັງ 1 ນາທີນີ້ແຫຼະ ແລ້ວກະຊິເປັນ 10 ໂມງຈັບ ແຕ່ວ່ານ້ອງຍັງຢູ່ທ່າແຕງ ຍັງບໍ່ທັນໄດ້ຊື້ຫຍັງຊ້ຳ. ໂທລະສັບຂອງອ້າຍຕູນນ້ອງກະເຮັດຕາຍ ຈັກແນວໃດ. ອ້າຍຕູນຊິບໍ່ຮ້າຍນ້ອງບໍ່ນີ້? ມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງ ມີແຕ່ວ່າຊິກັບໄປເອົາເຄື່ອງແຕ່ໄປສະນີ ແລ້ວກະຊິອັນນັ້ນ ຊິຫາຊື້ແນວກິນແນວຢາກ ແລ້ວກະມາແຕ່ງ ກິນໃຫ້ຊ້າງເພິ່ນ. ໄປ ຂຶ້ນລົດເມືອ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະມາຮອດຢູ່ໜ້າວັດທ່າແຕງແລ້ວນີ້ ກະໄປເອົາເຄື່ອງແລ້ວ ແຕ່ວ່າເອົາເມືອບໍ່ໄດ້ ເພາະວ່ານ້ອງກັບນ້ອງລິຕາກໍຍັງຊິຫາເລາະຊື້ເຄື່ອງ ກໍຄືເຄື່ອງໃນກິນແນວຢາກ ແລ້ວກໍຊິຊື້ກະຄຸມານຳ ຄືກະຄຸຊິໃສ່ປູນເຮັດເຮືອນນີ້ແຫຼະ ແຕ່ວ່າຮູ້ສຶກແບບມັນໃຫຍ່ນີ້ ນ້ອງໄປຮັບແລ້ວເຄື່ອງ ມີແຕ່ວ່ານ້ອງກະໄດ້ໂທຫາທາງອ້າຍເຈັບເພິ່ນແລ້ວ ນ້ອງຊິຝາກເຄື່ອງນຳອ້າຍເຈັບ ແຕ່ວ່າອ້າຍເຈັບເພິ່ນວ່າໄດ້. ບຸນຊິຕົກແລ້ວ ຢູ່ບໍ່ໄດ້ ໄປ ໄປຫາຊື້ຂອງກິນ. ນີ້ ຕະຫຼາດເມືອງທ່າແຕງເດີພີ່ນ້ອງ. ອີນາຍຂາຍໝາກທຸລຽນນີ້ໄປໃສ? ອີນາຍຂາຍໝາກທຸລຽນນີ້ໄປໃສ? ມັດເທົ່າໃດນີ້? ມັດ 5000. ເປັນໄປຕິ ໄປ ຫາເລາະຊື້ເຄື່ອງກ່ອນພີ່ນ້ອງ. ໝາກຖົ່ວນີ້ມັດເທົ່າໃດເດ້? ຕິດເອົາ ຕິດເອົາບໍ່? ໂດຍ ໂລ 50 ບໍ່ແມ່ນມັດລະໂລ ຕິດເບິ່ງບໍ່? 40 ພັນ 80 ເອົາເລີຍ. ຫອມເປີ້ນຫອມປອດບໍ່ເອົາເລີຍ. ປາແດກມີບໍ່? ເປັນຖົງຫຼືເປັນໂຕ? ເປັນປຸກ. ເປັນປຸກ. ເອົາເດັກ ຖ່າຍຄລິບເດີ ເດີ. ແລ້ວກໍອັນນີ້ ເອົາຜັກທ່ຽມອີກ 5000. ຜັກທ່ຽມກໍຕິດນະ. ເທົ່າໃດລວມ? 50. ຈ່າຍເງິນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໄປ ຈັກເຄື່ອງຫະ? ເດ້ ຊື້ແມ່. ອ້ຍ ມີກອບກ້ອງໃສ່ເຈົ້າຂອງນະ. ນີ້ ໂດຍ ຂາຍເປັນໂລບໍ່? ເອົາເທົ່າໃດກໍໄດ້. ອັນນີ້ມັດເທົ່າໃດຫັ້ນ? ຮະ? 18 ກັບ 5 23. ນ້ອງປາ ແມ່ຄ້ານອນ ບໍ່ຢາກລົບກວນເພິ່ນ. ຖືເຄື່ອງ. ໄປຊື້ປາດຸກ. ປາດຸກນີ້ໂລເທົ່າໃດ? 50. ເອົາບໍ່? 50 ບໍ່? ແມ່ນນະ. ເອົາໂລໜຶ່ງ. ຖ່າຍວິດີໂອບໍ່? ໂດຍ. ສະບາຍນະເອື້ອຍເດີ. ບໍ່ຖ່າຍ. ເດີ ເອື້ອຍຢາກກິນຫຼາຍເດີ ກິນຫຼາຍເດີ. ເຈັດໂລນະ ໂລບໍ່? ເອົາໂລບໍ່? ເອົາໂລໜຶ່ງ. ຊື້ປາດຸກກໍເປັນທີ່ຮຽບຮ້ອຍແລ້ວ ຍັງຊິຊື້ໝາກພິກແຫ້ງ ບໍ່ມີ. ໝາກພິກແຫ້ງກັບ ກັບຕິບເຂົ້າ. ໃສ່ເຈົ້າຂອງ. ບໍ່ມີເຈົ້າຂອງ. ໄປ. ຍົກເນາະ ຮັດຈ້າມາຈອມອັດ. ຖາມວ່າຫິວບໍ່ ຫິວເຂົ້າບໍ່? ຮະ? ຂ້ອຍຖາມເຈົ້າຫັ້ນ ເຈົ້າຫິວເຂົ້າບໍ່? ຄັນຫິວກໍໃຫ້ກິນເຂົ້າ. ຮະ? ຫິວ. ໄປ ໄປ. ໄປກິນເຂົ້າປຽກເດີພີ່ນ້ອງ ພໍດີນ້ອງລິຕາເພິ່ນວ່າຫິວເຂົ້າ. ໝາກເຜັດຖົງເທົ່າໃດແມ່? ເທົ່າໃດ? 40 ລູກກະໄລ. ມີແຕ່ຊິຢຸດກ່ອນເດີພີ່ນ້ອງ ເພາະວ່າຊິເອົາເງິນ ບໍ່ມີໃຜຈັບກ້ອງໃຫ້. ໂອເຄພີ່ນ້ອງ ຕອນນີ້ກໍຮອດຢູ່ຮ້ານເຂົ້າປຽກແລ້ວ ສັ່ງເຂົ້າປຽກແລ້ວເດີ. ນາງນີ້ວ່າຢາກ ເພິ່ນວ່າຫິວເຂົ້າແລ້ວ ກໍເລີຍຊື້ ເພາະວ່າອີ່ຕົນເພິ່ນ ເພິ່ນກະໄປນຳນ້ອງ. ແມ່ນ ກຽມບ່ວງນະ ເຂົ້າປຽກຍັງບໍ່ທັນແລ້ວ. ຢາກແຮງບໍ່? ໃນລະຫວ່າງທີ່ຖ້າທາງອ້າຍເຈັບເພິ່ນຊິມາ ເພາະວ່າທາງອ້າຍເຈັບເພິ່ນວ່າຊິມາເອົາເຄື່ອງນັ້ນແຫຼະ ແຕ່ຄືຫິວເຂົ້າ ກໍເລີຍກິນເຂົ້າກ່ອນ. ພຸ້ນຄິວລົດ ແລ້ວກໍມາທາງນີ້ ຫັ້ນແມ່ນຮ້ານຂາຍເຂົ້າໜົມຂອງຜູ້ສາວອ້າຍສາຍຝົນເພິ່ນ ແລ້ວກໍມານີ້ ນີ້ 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 ຈະເປັນຮ້ານຢູ່ນີ້ເລີຍ. ເອີ ໄດ້ແລ້ວ ເອົາ ປຸງ ປຸງ ປຸງມາ ປຸງເປັນບໍ່? ເອົາ ຊິສອນໃຫ້ ບີບ ບີບສ່ຳນີ້ ເອົານັ້ນ ລອງ ໄຂ່ອອກຜ່ານ ເອີ ເຂົ້າໃຈ. ອັດໄວ້ ເອົານັ້ນອີກ. ຫິວເຂົ້າແຮງ. ອັດ ໃສ່ໝາກເຜັດ ໃສ່ເລີຍ. ອາຫານກະຢ່າ ມັກຄືກັນ ໝາກເຜັດ ບໍ່ໃສ່ຫຼາຍເດີ ໃສ່ເລີຍ ບໍ່ຫຼາຍໂພດ ພໍລະສ່ຳນັ້ນ ມັນຊິຂຸນ. ເພິ່ນວ່າຕົວເອງປຸງບໍ່ເປັນ. ອ້າຍເຈັບເພິ່ນມາຮອດແລ້ວ. ແຊບ ເອົາ ກິນເລີຍ ໃສ່ໝີ່ທູ່. ມາເດີພີ່ນ້ອງເດີ ມາເດີ ກິນເຂົ້າ. ພໍດີຕອນເຊົ້ານີ້ກິນບໍ່ຄ່ອຍໄດ້ອີ່ມປານໃດ. ເອົາເລີຍ ກິນ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າຊິກິນເຂົ້າກ່ອນເດີ. ທາງອ້າຍເຈັບເພິ່ນກໍວ່າຊິມານີ້ ມາຖ່າຍຄລິບນີ້ແຫຼະ. ຈ້າເລີຍ ກູຖ່າຍຄລິບແມ່ດອກຈ້າເນາະ. ມີຈິຮອກຈ້າລູກຊີ້ນ ອາກົດອອກຖ່າຍຄລິບເງິດ ອູ້. ແຊບບໍ່? ແຊບ. ໂອເຄ ມີແຕ່ສ່ຳນີ້ແຫຼະ ນ້ອງກໍຊິຫາກິນເຂົ້າກິນນ້ຳ ຫິວເຂົ້າຄືກັນ. ຕອນນີ້ກໍຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວ ພຸ້ນ ພໍດີເມືອເພາະແມ່ເລີຍ ແມ່ເມືອແຕ່ສວນ ເມືອແວ່ມາໃຫ້ບັກໝີ່ ຈີຢາ ກູປລຸມັນກໍໄງເຕີບ ກູກໍມັນໂຕໂຫ ໄປ ໂອເຄ. ມາບໍ່ເລີຍບໍ່ ກິນແລ້ວບໍ່ເຂົ້າ ແມ່ ນີ້ກໍມາ ໂຣມເວດໂຈ ເລືອກໂຈ ເບຍກາເຟ. ຕັດດອກຕົວນີ້ ລອງ. ນີ້ກໍກູເລືອກດອກຮາເລັບ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍທາງແມ່ມາຫາ ເພິ່ນວ່າກິນເຂົ້າແລ້ວ ນຶກດໍມາ ມາເອເລໄດ້ ເພິ່ນວ່າກິນເຂົ້າແລ້ວ ນີ້ກໍເພິ່ນກໍມາແຕ່ສວນ ແລ້ວກໍແວ່ມານີ້ ເພິ່ນວ່າເພິ່ນຢາກໄດ້ເບຍກາເຟຂອງລູກ ເຫັນຢູ່ໃນຄລິບວ່າຍັງເຫຼືອ ແຕ່ວ່າຕອນເຊົ້ານີ້ແມ່ນນ້ອງກໍໄດ້ໂທຫາແມ່ວ່າ ຢາກໄດ້ເບຍກາເຟບໍ່ ໄປປູກປະມານນີ້ ເພາະວ່າຕອນທີ່ຍັງ ນ້ອງກັບໄອ້ຕູນ ຕອນທີ່ຍັງປູກຍັງບໍ່ທັນແລ້ວນີ້ແມ່ນແມ່ກໍບອກໄວ້ຢູ່ວ່າຢາກໄດ້ເບຍກາເຟ ຖ້າວ່າເຫຼືອກໍຊິຂໍຈັກ 10 ກົກປະມານນີ້ ກໍຊິຂໍປູກຈັກ 10 ກົກ ແມ່ເພິ່ນວ່າ. ແຕ່ວ່າຕອນເຊົ້ານີ້ນ້ອງກໍໂທຫາແມ່ວ່າ ແມ່ວ່າຢາກໄດ້ເບຍກາເຟຫັ້ນ ມາເລືອກເອົາເດີ ຢາກໄດ້ກົກໃດ ກໍປະມານນີ້. ມີແຕ່ວ່າຊິຈົບຄລິບກ່ອນເດີພໍ່ແມ່ພີ່ນ້ອງ ຕອນນີ້ກໍຝົນຕົກ ຈົວະເບີ ຝົນຕົກເບີ ພັກຜ່ອນກ່ອນ ຝົນຕົກ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າຊິຈົບຄລິບກ່ອນເດີ ແລ້ວກະຊິເຮັດກິນໃຫ້ຊ້າງນີ້ແຫຼະ ຊິເຮັດກິນ ແລ້ວກະພໍດີຕອນນີ້ກະ 1 ໂມງຫຍັງແລ້ວ ມາຮອດ ເພາະວ່າມັນຊ້າແດ່ ເພາະວ່າໃນລະຫວ່າງທີ່ເມືອຫັ້ນແມ່ນລົດນ້ອງເພ ແລ້ວກະນ້ອງກະຍຸໄປຢູ່ຮ້ານຊ່າງນັ້ນແຫຼະ ແລ້ວກະໃຫ້ຊ່າງເພິ່ນແປງ ແລ້ວກະເມືອແຕ່ນັ້ນກະເກືອບຢຽບງູອີກ ກໍຄືງູຫຍັງເນາະ ບໍ່ຮູ້ ໂຕຫົວມັນໃຫຍ່ ງູໂຕນັ້ນມັນເປັນສີດຳ. ໂອເຄ ມີແຕ່ສ່ຳນີ້ເດີພໍ່ແມ່ພີ່ນ້ອງ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ບາຍ. ຟ້າວແດ່ ຕົ້ນຊ່າງເພິ່ນຫິວເຂົ້າແລ້ວ.